ອອກຂ້າງນອກກ່ອນພີ່ນ້ອງ ມື້ນີ້ຖ່າຍສະບາຍດີເດີ. ໂອ້ໂຫ ເຂົາວ່າຖ່າຍຄລິບຕ້ອງມືນິ່ງໆ ຂາຕັ້ງກ້ອງແມ່ນະ ຕີງມັນກະຕີງປົກກະຕິ ໃສ່ມືມັນບໍ່ນິ່ງ 2-3 ນາທີ. ໃຫ້ເພິ່ນດັນກ່ອນພີ່ນ້ອງ ໄປຫາຊື້ຂອງກ່ອນບັດ. ທາງກໍຈະເປັນຫຼຸມເນາະ ຢ່າຫຼາຍຕາເດີພີ່ນ້ອງເອີຍ ຫຼຸມຫຼາຍ. ທາງບ້ານນອກກໍແນວນີ້ລະ ບ້ານນອກ. ທາງໃນເມືອງ ໂອ້ ຂຸມເລິກໂຕນີ້. ຄຳຍັງຈັກແສນ. ງາມທີ່ເພິ່ນເກັບເນາະ. ໂອ້ ເຂົ້າເຂົາເຈົ້າເລີ່ມຂຽວແລ້ວ ຂຽວຄັກອີ່ຫຼີ. ມອງຫັ້ນຄືເຫັນຫຍ້າຫຼາຍ ຂາຫຼາຍເລີຍເນາະ ຂ້າງທາງເຂົ້າຂຽວໆ ແດດອອກມື້ເຊົ້າ ຂະໜາດເຂົ້າເຂົາເຈົ້າເລີກງານ ຂຽວລະ ນ້ຳໝອກຕົກ ນ້ຳຕະບຶກເນາະ. ອຸ້ຍ ເລິກອີ່ຫຼີນີ້ ໂອ້ຍ ແຮງລົງນີ້ ອ້າວ ອັນນີ້ຈະເປັນລານລົດເນາະ ລານສ້ອມລົດ. ຈັ່ງໃດກໍຝາກຊ່ອງແດ່ເດີ ຝາກກົດໄລກົດແຊ ເປັນກຳລັງໃຈທຳຄລິບຕອນຕໍ່ໄປ. ນີ້ ທົ່ງນາຂຽວຂະຈີ. ໂຍກເຍກ ໂຍກເຍກ. ລົງເຮົາ ຄືວ່າເຫັນທຳມະດາ. ຮະ? ຄືວ່າເຫັນທຳມະດາ. ເຫັນຫຍັງ? ເອີ ກໍເດີ ທາງລົດຄ່ອຍລົງໄປແບບນີ້ ແຂນຍັງຢູ່ຍາກໆ ກໍຊິແມ່ນ ຫຼືແຂນກະຕຸກນ້ຳ. ພາລູກຊາຍໄປຊື້ເຕົ້ານ້ຳໃຫ້ເປັດເນາະ ເຕົ້ານ້ຳມາໃຫ້ເປັດກິນ ເປັດນ້ອຍ. ໂອ້ໂຫ ແມ່ນຫຼຸມເຍີະ. ເປີດບໍ່ເຫັນ ເປີດທາງນີ້ ປ້ຳກັບພີ່ນ້ອງເອີຍ ເຕີມນ້ຳມັນ ໄປບໍ່ໄດ້ຖ້າໄມ່ມີນ້ຳມັນ. ແລ້ວແຕ່ໄດ້ເຕີມໄດ້ ເງິນພັນ. ເຕີມນ້ຳມັນກ່ອນພີ່ນ້ອງເອີຍ. ໄດ້ເຕີມ 500 ໄວ້ບໍ່? ນີ້ເຕີມ 500 ໄວ້ບໍ່? ເບິດໃນຫ້ຳກ້ອນໜຶ່ງ ໄວອີ່ຫຼີ. ຊື້ປຸຍກະ 4,000 ເພ 500. ບາຍບາຍ ຊົມຄລິບໜ້າຈ້າ. ນ້ຳມັນຂຶ້ນອີກແລ້ວບໍ່ນີ້? ນີ້ ຕາຍ ສັບລວນເລີຍ. ບູດ.